ສະບາຍດີ. ມື້ນີ້ພວກເຮົາມາເບິ່ງບົດຮຽນທີ່ສຳຄັນອີກບົດໜຶ່ງ. ພວກເຮົາຈະມາເວົ້າເຖິງເລື່ອງການອອກແບບທຸລະກິດນຳກັນໃນມື້ນີ້. ຢູ່ໃນບົດນີ້ພວກເຮົາຈະເວົ້າເຖິງສາມປະເດັນນຳກັນ. ອັນທີໜຶ່ງແມ່ນຈະມາເບິ່ງແບບທຸລະກິດ, ອັນທີສອງເບິ່ງແມ່ແບບທຸລະກິດເປັນແນວໃດ ແລະ ອັນທີສາມຈະຍົກຕົວຢ່າງໃຫ້ເບິ່ງວ່າການສ້າງແມ່ແບບທຸລະກິດເຮົາຊິເຮັດແນວໃດ. ພວກເຮົາຈະເຫັນໃນຮູບພາບນີ້ວ່າ ການສ້າງອົງປະກອບແຜນທຸລະກິດທັງໝົດຄົບວົງຈອນອັນໜຶ່ງ ມັນຈະເປັນສິ່ງທີ່ຍາວຫຼາຍ. ສະນັ້ນພວກເຮົາຈຶ່ງມາເບິ່ງໃຫ້ມັນຢູ່ໃນແຜນເຈ້ຍໃບດຽວ ຈະເປັນສິ່ງທີ່ສຳຄັນທີ່ສຸດໃຫ້ເຂົ້າໃຈງ່າຍ. ໃນນາມເປັນເຈົ້າຂອງທຸລະກິດ ພວກເຮົາຈະເຂົ້າໃຈພາບລວມຂອງທຸລະກິດໃຫ້ຊັດເຈນ. ສະນັ້ນມັນຈຶ່ງຈຳເປັນຕ້ອງໄດ້ສ້າງແຜນທຸລະກິດຢູ່ໃນເຈ້ຍໜ້າດຽວ. ຕໍ່ໄປນີ້ຂ້າພະເຈົ້າຈະອະທິບາຍຂະບວນການສ້າງແຜນທຸລະກິດຢູ່ໜ້າດຽວຈະເຮັດແນວໃດ. ພວກເຮົາໄດ້ການອອກແບບທຸລະກິດນີ້ມາຈາກ Alexander Osterwalder ອັນນັ້ນເປັນຜູ້ສ້າງໂມເດວທຸລະກິດອັນນີ້ອອກມາ ລາວເປັນຄົນສະວິດເຊີແລນ. ພວກເຮົາເຫັນຢູ່ໃນພາບອັນນີ້ ສິ່ງທີ່ທຳອິດທີ່ສຳຄັນທີ່ສຸດໃນທຸລະກິດພວກເຮົາແມ່ນລູກຄ້າຂອງພວກເຮົາ. ສະນັ້ນການກຳນົດກຸ່ມລູກຄ້ານີ້ເປັນສິ່ງທຳອິດທີ່ພວກເຮົາຕ້ອງໄດ້ເອົາໃຈໃສ່. ບໍ່ແມ່ນຈະເລີ່ມຈາກຜະລິດຕະພັນຂອງພວກເຮົາ ແລະ ພະຍາຍາມເອົາຜະລິດຕະພັນໄປຂາຍໃຫ້ລູກຄ້າ, ແຕ່ພວກເຮົາຈະວິເຄາະລູກຄ້າເປັນຜູ້ທຳອິດສາກ່ອນ, ຍ້ອນວ່າລູກຄ້າຈະເປັນສາຍເລືອດໃຫ້ແກ່ທຸລະກິດພວກເຮົາ. ຖ້າບໍ່ມີລູກຄ້າແລ້ວ ພວກເຮົາຈະບໍ່ສາມາດຢືນຢົງຄົງຕົວຢູ່ໄດ້ ຫຼືວ່າຂະຫຍາຍຕົວຂອງທຸລະກິດໄດ້. ສະນັ້ນ ກຸ່ມລູກຄ້ານີ້ຈະກຳນົດວ່າມັນເປັນບຸກຄົນບໍ ຫຼືວ່າຈະເປັນອົງກອນທີ່ພວກເຮົາຈະວາງເປົ້າໝາຍໃສ່ ເພື່ອເຮົາຈະເຂົ້າຫາເຂົາເຈົ້າ ແລະ ກໍໃຫ້ບໍລິການແກ່ເຂົາເຈົ້າ. ອັນນັ້ນເປັນສິ່ງທີ່ສຳຄັນຫຼາຍ ແລະ ລູກຄ້ານີ້ເຂົາເຈົ້າຈະມີຄວາມແຕກຕ່າງກັນ ຖ້າຫາກວ່າເຂົາເຈົ້າຕ້ອງການສິ່ງທີ່ພວກເຮົາໄປຕອບສະໜອງຫັ້ນແຕກຕ່າງກັນ. ອາດຈະເປັນວັດຖຸສິ່ງຂອງ ຫຼືວ່າອາດຈະເປັນການບໍລິການທີ່ເຂົາເຈົ້າຕ້ອງການທີ່ແຕກຕ່າງກັນນັ້ນ, ອັນນັ້ນຈະເປັນກຸ່ມລູກຄ້າທີ່ແຕກຕ່າງກັນ. ອີກອັນໜຶ່ງ ພວກເຮົາຈະຖືວ່າເຂົາເຈົ້າແຕກຕ່າງກັນ ຖ້າຫາກວ່າເຮົາຈະເຂົ້າຫາເຂົາເຈົ້າດ້ວຍວິທີທີ່ແຕກຕ່າງກັນ. ເປັນຕົ້ນວ່າອາດຈະເຂົ້າຫາໂດຍຜ່ານທາງອິນເຕີເນັດບໍ, ອາດຈະໃຫ້ເຂົາເຈົ້າເຂົ້າມາຮ້ານເຮົາບໍ, ຫຼືວ່າເຮົາອາດຈະເອົາສິນຄ້າພວກເຮົາເຂົ້າໄປຫາຕົວເຂົາເຈົ້າເອງ. ຖ້າຫາກວ່າເຂົາເຈົ້າເຂົ້າຫາວິທີແຕກຕ່າງກັນ ຈະເປັນກຸ່ມລູກຄ້າທີ່ແຕກຕ່າງກັນ. ອີກອັນໜຶ່ງ ຖ້າວ່າເຂົາເຈົ້າຕ້ອງການສາຍພົວພັນທີ່ແຕກຕ່າງກັນ, ເຮົາຈະຈັດກຸ່ມລູກຄ້າທີ່ແຕກຕ່າງກັນ. ຖ້າວ່າເຮົາສາມາດສ້າງກຳໄລຈາກກຸ່ມລູກຄ້າທີ່ແຕກຕ່າງກັນ, ອັນນັ້ນກໍເປັນກຸ່ມລູກຄ້າທີ່ແຕກຕ່າງກັນ. ຫຼືວ່າເຂົາເຈົ້າຈະຍິນດີຈ່າຍສຳລັບການບໍລິການທີ່ແຕກຕ່າງກັນ, ອັນນັ້ນເຮົາກໍສາມາດຈັດກຸ່ມລູກຄ້າທີ່ມັນແຕກຕ່າງກັນໄດ້. ຕົວຢ່າງອາດຈະແມ່ນຕະຫຼາດປວງຊົນເນາະ, ພວກເຮົາຈະຂາຍໃຫ້ຕະຫຼາດທົ່ວໄປ, ອັນນັ້ນກໍເປັນອີກຕະຫຼາດໜຶ່ງ. ຫຼືວ່າຕະຫຼາດຊ່ອງວ່າງ, ເຮົາຈະເບິ່ງກຸ່ມທີ່ສະເພາະເຈາະຈົງໃດໜຶ່ງທີ່ຕ້ອງການສິ່ງໃດສິ່ງໜຶ່ງ, ຍົກຕົວຢ່າງກຸ່ມນັກສຶກສາບໍ, ຫຼືວ່າກຸ່ມພະນັກງານບຳນານບໍ, ຫຼືວ່າກຸ່ມຜູ້ທີ່ຂຽນວິທະຍານິພົນບໍ, ອີ່ສັງຕ່າງໆ, ອັນນັ້ນຈະເປັນຕະຫຼາດຊ່ອງວ່າງອັນໜຶ່ງເນາະ. ຫຼືວ່າເຮົາອາດຈະຈັດຕະຫຼາດເປັນກຸ່ມ ຂະໜາດກຸ່ມໃຫຍ່ ກຸ່ມນ້ອຍ, ອາດຈະເປັນກຸ່ມຢູ່ກະແຈກກະຈາຍ ຫຼືວ່າອາດຈະເປັນກຸ່ມວິຊາການ ກຸ່ມອີ່ສັງຕ່າງໆ, ເຮົາຈະແຍກເປັນກຸ່ມແບບນັ້ນ. ອີກອັນໜຶ່ງແມ່ນກຸ່ມຕະຫຼາດທີ່ມີຄວາມນິຍົມຫຼາກຫຼາຍ. ໝາຍຄວາມວ່າ ຖ້າຫາກວ່າເຂົາເຈົ້າຕ້ອງການຫຼາຍສິ່ງຫຼາຍຢ່າງ, ເຮົາອາດຈະລວມເຂົາເຈົ້າເຂົ້າເປັນຄົນກຸ່ມໜຶ່ງ. ຫຼືວ່າຕະຫຼາດຫຼາຍໜ້າ, ຕະຫຼາດຫຼາຍໜ້ານີ້ເຮົາອາດຈະເຫັນໄດ້ບາງທຸລະກິດ ເຊັ່ນວ່າທຸລະກິດໜັງສືພິມຕົວຢ່າງ. ທຸລະກິດໜັງສືພິມນີ້ອີກດ້ານໜຶ່ງເຂົາເຈົ້າຕ້ອງການຜູ້ອ່ານຫຼາຍ. ທຸລະກິດແຈກໜັງສືພິມຟຣີນີ້ ເຂົາເຈົ້າຕ້ອງມີຜູ້ອ່ານຫຼາຍທີ່ສຸດ ເພື່ອໃຫ້ຄົນມາໂຄສະນານຳເຂົາເຈົ້າໃນການສ້າງລາຍຮັບອີກໜ້າໜຶ່ງ. ທຸລະກິດປະກັນໄພເຊັ່ນດຽວກັນເນາະ, ເຂົາເຈົ້າຈະຕ້ອງການຜູ້ທີ່ມາເຮັດປະກັນໄພຫຼາຍເທົ່າທີ່ຈະຫຼາຍໄດ້ ເພື່ອເຮັດຈັ່ງໃດເຂົາເຈົ້າຈະສາມາດຄວບຄຸມ ແລະ ສາມາດນຳໃຊ້ເງິນທີ່ເຂົາເຈົ້າຫາມາໄດ້ຫັ້ນໄປລົງທຸລະກິດແບບອື່ນໆອີກ. ອັນນັ້ນກໍເປັນຕະຫຼາດຫຼາຍໜ້າພວກເຮົາເອີ້ນ. ສິ່ງທີ່ສຳຄັນທີ່ສຸດແມ່ນຢູ່ໃນບັນດາຕະຫຼາດເຫຼົ່ານີ້ ພວກເຮົາຈະສັງເກດເຫັນວ່າ ມັນຈະມີຄວາມຕ້ອງການທີ່ແຕກຕ່າງກັນ. ສະນັ້ນ ສິ່ງທີ່ສຳຄັນທີ່ສຸດຕ້ອງໄດ້ກຳນົດວ່າແຕ່ລະກຸ່ມອັນນີ້ ເຂົາເຈົ້າມີຄວາມຕ້ອງການຫຍັງ, ເຂົາມີຄວາມເຈັບປວດອີ່ສັງ, ເຂົາຕ້ອງການແກ້ໄຂບັນຫາອີ່ສັງເຂົາເຈົ້າ. ເຮົາຕ້ອງວິເຄາະໃຫ້ມັນໄດ້ ແລະ ຫຼັງຈາກນັ້ນຈຶ່ງຫາວິທີແກ້ໄຂບັນຫາຂອງລູກຄ້າໃຫ້ມັນໄດ້. ອັນນັ້ນມັນເປັນທຸລະກິດຂອງພວກເຮົາ. ຈາກນັ້ນຖ້າເຂົ້າໃຈສະພາບລູກຄ້າລຽບຮ້ອຍແລ້ວ, ພວກເຮົາຈະມາເບິ່ງວ່າເຮົາຈະເອົາຄຸນຄ່າຫຍັງໄປໃຫ້ລູກຄ້າ. ຄຸນຄ່າອັນນີ້ບໍ່ເປັນພຽງແຕ່ຜະລິດຕະພັນ ຫຼື ບໍ່ເປັນພຽງແຕ່ການບໍລິການທີ່ພວກເຮົາເວົ້າເຖິງ. ຄຸນຄ່າອັນນີ້ມັນເປັນຄົບຊຸດທີ່ລູກຄ້າຕ້ອງການ. ຍົກຕົວຢ່າງວ່າ ເວລາລູກຄ້າຢາກຊື້ເສື້ອຜ້າ, ບໍ່ແມ່ນເຂົາຢາກໄດ້ແຕ່ຊື້ເສື້ອຜ້າເທົ່ານັ້ນ, ເຂົາຕ້ອງການຄົບຊຸດ. ຕົວຢ່າງວ່າເຂົາຕ້ອງການເສື້ອຜ້ານຸ່ງໃຫ້ມັນງາມເນາະ, ຫຼືວ່າເວົ້າງ່າຍໆ ມັນເຂົາຈະຕ້ອງການຄວາມງາມຫຼາຍກວ່າຊື້ເສື້ອຜ້າມານຸ່ງ. ອັນນັ້ນກໍເປັນຕົວຢ່າງໜຶ່ງເນາະ. ການບໍລິການເຊັ່ນດຽວກັນ, ພວກເຮົາຈະເບິ່ງວ່າເຂົາຕ້ອງການຄຸນຄ່າທີ່ຄົບຊຸດທີ່ເຂົາຈະຕ້ອງການແມ່ນຫຍັງ. ພວກເຮົາຈະນຳສະເໜີອີ່ສັງໃຫ້ແກ່ລູກຄ້າ? ພວກເຮົາຈະຊ່ວຍແກ້ໄຂບັນຫາຫຍັງໃຫ້ລູກຄ້າ? ພວກເຮົາຈະຕອບສະໜອງຄວາມຈຳເປັນອັນໃດໃຫ້ແກ່ລູກຄ້າ? ອັນນັ້ນເປັນສິ່ງທີ່ສຳຄັນຫຼາຍ. ພວກເຮົາຈະເອົາການບໍລິການ ຫຼື ເອົາຜະລິດຕະພັນຫຍັງໄປມອບໃຫ້ລູກຄ້າ? ສິ່ງນັ້ນຈະເປັນສິ່ງທີ່ພວກເຮົາສະເໜີໃຫ້ແກ່ລູກຄ້າ. ຕົວຢ່າງວ່າເຮົາອາດຈະຂາຍຄວາມໃໝ່ບໍ່ໃຫ້ລູກຄ້າ? ຕົວຢ່າງໂທລະສັບອອກມາລຸ້ນໃໝ່ໆ ອັນນີ້ອອກມາແຕ່ລະລຸ້ນ ອັນນັ້ນແມ່ນຄວາມໃໝ່ຂອງໂທລະສັບທີ່ເຂົາຈະຕ້ອງການ. ຍ້ອນວ່າໂທລະສັບທີ່ມັນເກົ່າແລ້ວກໍສາມາດໃຊ້ໄດ້ຢູ່, ແຕ່ວ່າເຂົາຈະຕ້ອງການຍີ່ຫໍ້ໃໝ່. ເຂົາຕ້ອງການການນຳໃຊ້ບໍ່? ຄືສົມມຸດເຮົາເອົາຈັກກັອບປີ້ໄປໃຫ້ລູກຄ້ານຳໃຊ້, ເຮົາໃຫ້ເຂົາເຈົ້າເຮັດໂຟໂຕກັອບປີ້ ແລະ ເຂົາເຈົ້າຈ່າຍເງິນອີງຕາມກັອບປີ້ທີ່ລູກຄ້ານຳໃຊ້, ອັນນັ້ນກໍເປັນອີກແບບໜຶ່ງ. ຫຼືວ່າເຮົາອາດຈະປັບເຂົ້າໃສ່ກັບລູກຄ້າ, ລູກຄ້າຕ້ອງການຫຍັງ ເຮົາເອົາໄປໃຫ້ລູກຄ້າຕັ້ງແຕ່ສິ່ງທີ່ເຂົາຕ້ອງການ, ອັນນັ້ນກໍເປັນອັນໜຶ່ງ. ຫຼືວ່າຊ່ວຍໃຫ້ເຂົາເຈົ້າເຮັດວຽກໄດ້ງ່າຍຂຶ້ນ, ຕົວຢ່າງວ່າການອະນາໄມບໍ່ ຫຼືວ່າການໃຊ້ຈັກລ້າງຖ້ວຍ ຕົວຢ່າງເນາະ, ຈະເຮັດໃຫ້ວຽກການລ້າງຖ້ວຍນີ້ງ່າຍຂຶ້ນ ຕົວຢ່າງ. ຫຼືຈະຂາຍການອອກແບບ, ການອອກແບບເຮືອນ, ການອອກແບບເຄຫະສະຖານ, ການອອກແບບຕົກແຕ່ງອີ່ສັງຕ່າງໆ. ຫຼືວ່າພວກເຮົາອາດຈະຂາຍຍີ່ຫໍ້ ຫຼືວ່າຖານະ, ຍົກຕົວຢ່າງວ່າກາເຟແພງໆ ອັນນີ້ຄົນໄປກິນກາເຟນັ້ນ, ກາເຟລົດຊາດກໍບໍ່ແຕກຕ່າງຫຍັງປານໃດ, ແຕ່ວ່າເຂົາເຈົ້າໄປກິນກາເຟຢູ່ໃນຮ້ານທີ່ມັນມີຊື່ສຽງ, ເຂົາເຈົ້າຖືວ່າມີຖານະເພີ່ມຂຶ້ນ. ຫຼືວ່າການໃຊ້ລົດຍີ່ຫໍ້ແພງໆ ຫຼືວ່າເຄື່ອງຍີ່ຫໍ້ດັງໆ, ອັນນັ້ນກໍເປັນອັນໜຶ່ງທີ່ລູກຄ້າເຂົາເຈົ້າຕ້ອງການ. ຫຼືວ່າອາດຈະລາຄາຖືກບໍ່ເນາະ, ອີກຄົນກຸ່ມໜຶ່ງເຂົາຈະຕ້ອງການລາຄາຖືກເທົ່ານັ້ນ, ເຮົາກໍພະຍາຍາມເຮັດແນວໃດຈະສະໜອງຄົນກຸ່ມນີ້ດ້ວຍຜະລິດຕະພັນລາຄາຖືກ ຫຼືວ່າຫຼຸດຜ່ອນຄ່າໃຊ້ຈ່າຍຂອງເຂົາເຈົ້າ. ແທນທີ່ຈະໃຫ້ເຂົາເຈົ້າໄປຊື້ຈັກໂຟໂຕກັອບປີ້ລາຄາແພງມານຳໃຊ້, ເຮົາອາດຈະເອົາໄປໃຫ້ເຂົາເຈົ້າເຊົ່າ ແລ້ວກະຈ່າຍອັນນ່າ ຄ່າບໍລິການທີ່ເຂົາເຈົ້າໃຊ້ກັອບປີ້ເປັນໃບແຕ່ລະເດືອນ ຕົວຢ່າງ. ຫຼືວ່າຫຼຸດຜ່ອນຄວາມສ່ຽງການປະກັນໄພຕ່າງໆ, ອັນນີ້ຈະເປັນການຫຼຸດຜ່ອນຄວາມສ່ຽງໃຫ້ແກ່ລູກຄ້າ. ຫຼືວ່າເຮັດໃຫ້ເຂົາເຈົ້າເຂົ້າຫາໄດ້ງ່າຍຂຶ້ນ. ທຸລະກິດເອເລັກໂທຣນິກຕ່າງໆນີ້ຈະແມ່ນຂາຍສິ່ງທີ່ເຮັດໃຫ້ລູກຄ້າເຂົ້າຫາໄດ້ງ່າຍ ຫຼືວ່າຂາຍຄວາມສະດວກ, ຂາຍຄວາມໃຊ້ງ່າຍ. ພວກເຮົາຈະເຫັນໄດ້ວ່າເຄື່ອງມືແຕ່ເກົ່າຫັ້ນຈະໃຊ້ຍາກຫຼາຍ, ມາໃນສະໄໝໃໝ່ນີ້ເຂົາເຈົ້າຈະສຸມໃສ່ເຮັດແນວໃດເຄື່ອງຈະໃຊ້ສະດວກ ແລະກະໃຊ້ງ່າຍກວ່າເກົ່າ. ອັນນັ້ນເປັນສິ່ງທີ່ສຳຄັນຫຼາຍ. ອັນທີສາມ ແມ່ນເຮົາຈະເອົາຜະລິດຕະພັນ ຫຼືວ່າການບໍລິການເຮົານີ້ ຫຼືວ່າຄຸນຄ່າລວມທີ່ພວກເຮົາຕ້ອງການມອບໃຫ້ແກ່ລູກຄ້ານີ້ ຈະເອົາໄປໃຫ້ລູກຄ້າຄືແນວໃດ? ເຮົາເອີ້ນວ່າຊ່ອງທາງການຈັດຈຳໜ່າຍ. ຊ່ອງທາງການຈັດຈຳໜ່າຍນີ້ ພວກເຮົາຈະອະທິບາຍວິທີທີ່ບໍລິສັດຈະສື່ສານ ແລະ ເຂົ້າຫາກັບລູກຄ້າຂອງພວກເຮົາ ວ່າພວກເຮົາຈະເຂົ້າຫາລູກຄ້າຄືແນວໃດ, ພວກເຮົາຈະເອົາໄປມອບຄຸນຄ່າອັນນັ້ນໃຫ້ແກ່ລູກຄ້າຄືແນວໃດ. ອັນນັ້ນກໍເປັນອີກຊ່ອງໜຶ່ງທີ່ສຳຄັນທີ່ສຸດ. ການສ້າງຊ່ອງທາງການຈັດຈຳໜ່າຍນີ້ຈະລວມມີການສ້າງຄວາມຮັບຮູ້ທາງດ້ານຜະລິດຕະພັນ ຫຼື ການບໍລິການ, ຈະເຮັດໃຫ້ລູກຄ້າພວກເຮົາຮູ້ຈັກຜະລິດຕະພັນເຮົາຄືແນວໃດ, ໃຫ້ເຂົາເຈົ້າປະເມີນຄຸນຄ່າທີ່ພວກເຮົາມອບໃຫ້ເຂົາເຈົ້າຄືແນວໃດ. ຖ້າປຽບທຽບໃສ່ກັບຂອງຜູ້ອື່ນ, ຂອງເຮົາດີກວ່າຂອງເຂົາຄືແນວໃດ. ເຮົາຈະອຳນວຍຄວາມສະດວກໃຫ້ແກ່ລູກຄ້າໃນການຊື້ຜະລິດຕະພັນ ຫຼືວ່າການມາໃຊ້ການບໍລິການພວກເຮົາຄືແນວໃດ. ພວກເຮົາຈະມອບຄຸນຄ່າໃຫ້ແກ່ລູກຄ້າຄືແນວໃດ, ເຮົາຈະສະໜອງການບໍລິການຫຼັງຂາຍຄືແນວໃດ. ອັນນັ້ນຈະເປັນສິ່ງທີ່ສຳຄັນຫຼາຍສຳລັບການກຳນົດຊ່ອງທາງການຈັດຈຳໜ່າຍຫາລູກຄ້ານີ້. ພວກເຮົາຕ້ອງຕອບຄຳຖາມວ່າ ຈະສະໜອງຄຸນຄ່າອັນໃດໃຫ້ແກ່ລູກຄ້າ ໂດຍຊ່ອງທາງໃດ? ເຂົາເຈົ້າຈະເຂົ້າຫາຜະລິດຕະພັນ ຫຼື ການບໍລິການພວກເຮົາຫັ້ນໄດ້ແນວໃດ? ຈະປະສານຊ່ອງທາງຈຳໜ່າຍຄືແນວໃດແດ່? ວິທີໃດທີ່ດີກວ່າໝູ່, ວິທີໃດຈະນຳຄ່າໃຊ້ຈ່າຍຕ່ຳກວ່າໝູ່ໄປໃຫ້ລູກຄ້າ ແລະກະພວກເຮົາຈະປະສານຊ່ອງທາງການຈຳໜ່າຍຄືແນວໃດ. ວຽກປະຈຳວັນຈະປຽບທຽບໃສ່ສິ່ງທີ່ເຮົາເອົາໄປໃຫ້ ແລະກະປະສານເຂົ້າກັບກິດຈະກຳປະຈຳວັນຂອງລູກຄ້າຄືແນວໃດ. ອັນນັ້ນເປັນການຊອກຫາຊ່ອງທາງຈຳໜ່າຍ. ຍົກຕົວຢ່າງ ຢູ່ໃນນີ້ຊ່ອງທາງຈຳໜ່າຍ ພວກເຮົາກະຈະເບິ່ງວ່າປະເພດຊ່ອງທາງຈຳໜ່າຍນີ້ຈະມີ ເຮົາຈະຂາຍເອງບໍ່ ຫຼືວ່າເຮົາຈະໃຫ້ຄູ່ຮ່ວມຂາຍໃຫ້. ຢູ່ໃນນີ້ພວກເຮົາຈະສ້າງກຳລັງການຂາຍເອງບໍ່, ສ້າງເວັບໄຊບໍ່, ມີຮ້ານຄ້າເອງບໍ່ ຫຼືວ່າໃຫ້ຮ້ານຂາຍຜູ້ອື່ນຂາຍໃຫ້. ນອກຈາກນັ້ນພວກເຮົາຈະຂາຍຍົກບໍ່ ຫຼືວ່າຂາຍຍ່ອຍ ອີ່ສັງຕ່າງໆ. ເຮົາຈະຮັບຮູ້ຄືແນວໃດ, ເຮັດໃຫ້ລູກຄ້າຮັບຮູ້, ໃຫ້ລູກຄ້າປະເມີນຄືແນວໃດ, ໃຫ້ລູກຄ້າຊື້ຄືແນວໃດ, ເຮົາຈະມອບສິນຄ້ານັ້ນໄປໃຫ້ລູກຄ້າຄືແນວໃດ ແລະ ເຮົາຈະມີການບໍລິການຫຼັງຂາຍຄືແນວໃດ. ອັນນັ້ນຈະເປັນຊ່ອງທາງການຈັດຈຳໜ່າຍທີ່ພວກເຮົາຄວນຄຳນຶງເຖິງ. ຫຼັງຈາກທີ່ພວກເຮົາເອົາຜະລິດຕະພັນໄປໃຫ້ລູກຄ້າແລ້ວ, ເຮົາຈະຮັກສາສາຍພົວພັນກັບລູກຄ້າຄືແນວໃດ? ສາຍພົວພັນກັບລູກຄ້ານີ້ຈະອະທິບາຍວິທີພວກເຮົາຈະຊອກຫາລູກຄ້າຄືແນວໃດ, ໄດ້ເຂົາເຈົ້າມາແລ້ວຈະຮັກສາເຂົາໄວ້ຄືແນວໃດ ແລະ ຫຼັງຈາກນັ້ນພວກເຮົາຈະເພີ່ມຍອດຂາຍໃຫ້ແກ່ລູກຄ້າທີ່ມີຢູ່ຄືແນວໃດ. ອັນນັ້ນຈະແມ່ນສາຍພົວພັນກັບລູກຄ້າ. ພວກເຮົາຈະເຫັນຕົວຢ່າງຂອງ amazon.com ທີ່ເຂົາເຈົ້າຊື້ຂາຍປຶ້ມຜ່ານທາງອອນລາຍເນາະ. ເວລາເຮົາສັ່ງຊື້ນຳປຶ້ມນຳເຂົາເຈົ້າແລ້ວ ເຂົາເຈົ້າຈະສົ່ງອີເມວຫາພວກເຮົາໂລດວ່າປຶ້ມທີ່ທ່ານສັ່ງຊື້ນັ້ນ ພວກເຮົາສົ່ງໄປໃຫ້ທ່ານແລ້ວເນາະ, ອີກເທົ່ານັ້ນວັນເທົ່ານີ້ວັນທ່ານຈະໄດ້ຮັບ. ຫຼັງຈາກໄດ້ຮັບແລ້ວ ສອງສາມທິດຕໍ່ມາ ເຂົາເຈົ້າກໍອີເມວມານຳອີກວ່າ ທ່ານຊື້ປຶ້ມໄປຫັ້ນ ທ່ານອ່ານແລ້ວແລ້ວບໍ່? ຖ້າທ່ານອ່ານແລ້ວແລ້ວ ຜູ້ທີ່ຊື້ປຶ້ມທີ່ທ່ານຊື້ໄປນັ້ນ ເຂົາເຈົ້າຊື້ປຶ້ມອັນນີ້ ອັນນີ້ ອັນນີ້ອີກ, ເຂົາເຈົ້າຈະແນະນຳແບບນັ້ນ. ແມ້ກະທັ່ງສອງສາມເດືອນຕໍ່ໄປ ເຂົາເຈົ້າຈະອີເມວມາຖາມວ່າ ທ່ານອ່ານໝົດແລ້ວບໍ່ປຶ້ມອັນນັ້ນ? ທ່ານຈະຂາຍຄືນບໍ່? ເຮົາຈະຮັບຊື້ເປັນປຶ້ມມືສອງໃຫ້. ອັນນັ້ນເປັນການຮັກສາສາຍພົວພັນລະຫວ່າງຜູ້ທີ່ສະໜອງສິນຄ້າ ແລະ ລູກຄ້າເຂົາເຈົ້າ. ອີກອັນໜຶ່ງແມ່ນພວກເຮົາ ອັນໃດທີ່ພວກເຮົາສ້າງໄດ້ແລ້ວ, ອັນໃດທີ່ພວກເຮົາຈະຮັກສາສາຍພົວພັນກັບລູກຄ້າ, ເຮົາຈະເພີ່ມຫຍັງໃຫ້ເຂົາເຈົ້າຕື່ມ? ມີຄ່າໃຊ້ຈ່າຍຫຼາຍປານໃດ? ສິ່ງເຫຼົ່ານັ້ນຈະປະສານກັບໂຄງປະກອບທຸລະກິດເຮົາຄືແນວໃດ? ອັນນັ້ນຈະເປັນສິ່ງທີ່ພວກເຮົາຈະປະສານສົມທົບກັບລູກຄ້າ. ຕົວຢ່າງຢູ່ໂຮງແຮມຫຼາຍບ່ອນທີ່ເຂົາເຈົ້າຈະກັອບປີ້ເອົາພາສປອດ ແລະ ເຂົາເຈົ້າຈະບັນທຶກຖານລູກຄ້າໄວ້. ຖ້າຫາກແມ່ນວັນເກີດຂອງລູກຄ້າ, ເຂົາເຈົ້າອາດຈະເອົາຂະໜົມເຄັກໄປປະໄວ້ຕຽງໃຫ້ມື້ນັ້ນ ຫຼືວ່າຮອດປີຕໍ່ມາ ເຂົາເຈົ້າກໍຍັງອວຍພອນໃຫ້ລູກຄ້າຄືເກົ່າວ່າສຸກສັນວັນເກີດອີ່ສັງຕ່າງໆ, ຈະຮັກສາສາຍພົວພັນລູກຄ້າກັບເຂົາເຈົ້າເອງ. ເຮົາອາດຈະໃຫ້ການຊ່ວຍເຫຼືອແບບສ່ວນຕົວເຂົາເຈົ້າບໍ່, ອຸທິດໃຫ້ແກ່ສ່ວນບຸກຄົນວ່າແຕ່ລະບຸກຄົນຫັ້ນເຂົາຕ້ອງການຫຍັງ, ເຮົາຈະເອົາຫຍັງໃຫ້ເຂົາເຈົ້າ, ເຂົາເຈົ້າມັກແບບໃດ, ອັນນັ້ນກໍເປັນແນວໜຶ່ງເນາະ. ຫຼືໃຫ້ລູກຄ້າບໍລິການເອງບໍ່, ຄືຮ້ານອາຫານບຸບເຟນີ້ລູກຄ້າຈະໄປບໍລິການເອງ ຕົວຢ່າງເນາະ, ຫຼືບໍລິການໂດຍເອົາໃຊ້ເຄື່ອງຈັກເປັນຜູ້ເຮັດ, ຈະບໍ່ມີຄົນມາບໍລິການ, ເຊັ່ນວ່າຕູ້ຖອນເງິນບໍ່, ຕູ້ຝາກເງິນບໍ່, ໃຫ້ລູກຄ້າບໍລິການເອງ. ຫຼືວ່າຈະມີຄອມມູນິຕີ ຫຼືວ່າຊຸມຊົນເນາະ ທີ່ພວກເຮົາເອີ້ນ, ຈະເປັນແຊັດຣູມຢູ່ໃນໄຊເບີສະເປສ, ຈະມີການບໍລິການຊຸມຊົນຮ່ວມກັນ ຕົວຢ່າງເນາະ, ຫຼືວ່າການສ້າງສະຫະກອນກະເສດບໍ່, ຊຸມນັ້ນກໍເປັນອີກຕົວຢ່າງໜຶ່ງ. ການຮັກສາສາຍພົວພັນກັບລູກຄ້າ, ເຮົາຈະໃຫ້ລູກຄ້າຈັດກັນເປັນກຸ່ມຄືແນວໃດ? ຫຼືວ່າການສ້າງສິ່ງຕ່າງໆຮ່ວມກັນເນາະ, ຮ່ວມກັນສ້າງ, ຮ່ວມກັນຜະລິດ, ຄືສົມມຸດຕະຫຼາດໄຊເບີສະເປສ, ເຂົາເຈົ້າຈະ ຫຼາຍຄົນຈະພະຍາຍາມສ້າງຕະຫຼາດອັນນີ້ຊ່ວຍກັນເນາະ ໃຫ້ມັນມີປະສິດທິພາບ. ຫຼັງຈາກນັ້ນເຮົາຈຶ່ງມາເບິ່ງກະແສລາຍຮັບຂອງພວກເຮົາຈາກຕົວທີໜຶ່ງ ສອງ ສາມ ແລະ ສີ່ ໝາຍຄວາມວ່າຈາກການວິເຄາະລູກຄ້າ, ຈາກການຈັດຫາຜະລິດຕະພັນ ແລະ ການບໍລິການໃຫ້ເຂົາເຈົ້າ, ຈາກການນຳເອົາຜະລິດຕະພັນ ແລະ ການບໍລິການໄປໃຫ້ລູກຄ້າ ແລະ ຈາກການຮັກສາສາຍພົວພັນກັບລູກຄ້າ. ອັນນັ້ນພວກເຮົາຈະເກັບເງິນນຳລູກຄ້າຄືແນວໃດເນາະ? ຈະສ້າງກະແສລາຍຮັບຄືແນວໃດ? ພວກເຮົາຈະໃຫ້ລູກຄ້າຈ່າຍເທື່ອດຽວບໍ່ ຫຼືວ່າໃຫ້ເຂົາເຈົ້າຈ່າຍເທື່ອລະໜ້ອຍເປັນຫຼາຍໆຄັ້ງ? ເຮົາຈະໃຫ້ລູກຄ້າຈ່າຍແບບໃດ? ຕົວຢ່າງວ່າ ພວກເຮົາຈະຫາລາຍຮັບໃຫ້ມັນກຸ້ມທຶນພວກເຮົາ ແລະ ສ້າງກຳໄລຈະຄືແນວໃດເນາະ? ການເກັບກະແສລາຍຮັບນີ້ຈະມີຫຼາຍຮູບແບບທີ່ແຕກຕ່າງກັນ. ຕົວຢ່າງການຕັດຜົມເນາະ ຄືຫຼາຍບ່ອນ, ຍົກຕົວຢ່າງຢູ່ຍີ່ປຸ່ນ ເຂົາຈະຕັດຜົມເທື່ອໜຶ່ງມັນຈະແພງຫຼາຍ. ຫົວໜຶ່ງຈະປະມານ 3000 4000 ເຢນ ຕົວຢ່າງ. ແລະ ຫຼັງຈາກນັ້ນຈະມີຄົນກຸ່ມໜຶ່ງຄິດວ່າ ໂອ້ ມັນແພງຫຼາຍເນາະ, ຄົນອາດຈະບໍ່ຕັດຜົມຄືກັນເນາະ, ບາງຄົນກໍຜົມໜ້ອຍ ບາງຄົນກໍຜົມຫຼາຍ ອີ່ຫຍັງຕ່າງໆ. ລາວເລີຍຫັນມາຕັດຜົມເປັນຫົວລະ 1000 ເຢນ ຕົວຢ່າງເນາະ, ໝາຍຄວາມວ່າຕັດຜົມໃຫ້ສັ້ນແລ້ວກໍແລ້ວ, ຈະບໍ່ມີການແຖໜວດແຖເຂົ່າອີ່ຫຍັງໃຫ້ອີກເນາະ. ອັນນັ້ນຄົນກໍລຸກັນໄປຫາ ແລະ ຫຼັງຈາກນັ້ນຈະມີຮ້ານຕັດຜົມ 100 ເຢນຕໍ່ 1 ນາທີ ຕົວຢ່າງ. ອັນນີ້ກໍເປັນຮູບແບບອັນໜຶ່ງທີ່ເຂົາເຈົ້າຈະເກັບເງິນ, ວິທີການຕັດຜົມຈະເຮັດໃຫ້ລູກຄ້າຫັ້ນປະທັບໃຈຫຼາຍຂຶ້ນກວ່າເກົ່າ. ການເກັບຄ່າບໍລິການນີ້ ເພາະອາດຈະຂາຍຜະລິດຕະພັນໂດຍກົງເນາະ, ເພິ່ນເອີ້ນວ່າຂາຍຊັບສິນ ຫຼືວ່າຂາຍການນຳໃຊ້. ຄືສົມມຸດເຮົາໃຫ້ເຂົາເຈົ້າເຊົ່າຈັກກັອບປີ້ນີ້ໄປເຮັດໂຟໂຕກັອບປີ້, ອັນນັ້ນແມ່ນຂາຍການນຳໃຊ້ຊື່ໆ. ຫຼືວ່າຂາຍການສັ່ງຈອງ, ເຊັ່ນວ່າຈອງໜັງສືພິມ, ຈອງວາລະສານ, ຈອງອີ່ຫຍັງຕ່າງໆ. ຫຼືວ່າໃຫ້ກູ້, ໃຫ້ຢືມ, ໃຫ້ເຊົ່າອີ່ຫຍັງຕ່າງໆເນາະ, ອັນນັ້ນກໍເປັນການເກັບເງິນຕ່າງໆ. ແລ້ວການອອກໃບອະນຸຍາດນະ ຄືພາກລັດນີ້ອອກໃບອະນຸຍາດໃຫ້ເຮັດອັນນັ້ນ ອອກໃບອະນຸຍາດໃຫ້ເຮັດອັນນີ້ ກໍແມ່ນການເກັບເງິນອີກອັນໜຶ່ງ. ຫຼືວ່າການເກັບຄ່ານາຍໜ້າ ຫຼືວ່າການເກັບຄ່າໂຄສະນາ ຄືໜັງສືພິມຕ່າງໆເນາະ ຈະເກັບຄ່າໂຄສະນາ ແຕ່ວ່າເຂົາເຈົ້າຈະບໍ່ຂາຍໜັງສືພິມ. ອັນນັ້ນກໍເປັນຕົວຢ່າງໜຶ່ງ ຫຼາຍຮູບແບບໃນການເກັບຈາກລູກຄ້າ. ຫຼັງຈາກນັ້ນພວກເຮົາຈະມາວິເຄາະເບິ່ງຊັບພະຍາກອນຫຼັກ ພວກເຮົາຕ້ອງການອີ່ຫຍັງແດ່? ພວກເຮົາຕ້ອງການໂຮງງານ, ພວກເຮົາຕ້ອງການເຄື່ອງຈັກມາຜະລິດ, ພວກເຮົາຕ້ອງການພາຫະນະ, ພວກເຮົາຕ້ອງການແມ້ກະທັ່ງວ່າຊັບສິນທາງປັນຍານະ, ພວກເຮົາຕ້ອງຈົດລິຂະສິດອີ່ຫຍັງແດ່? ຊຸມນັ້ນຈະເປັນແຫຼ່ງຊັບທີ່ຈຳເປັນໃຫ້ແກ່ໂມເດລທຸລະກິດພວກເຮົາ. ສະນັ້ນເຮົາຈະຄຳນຶງເຖິງວ່າອັນໃດທີ່ຈຳເປັນສຳລັບພວກເຮົາ. ຫຼັງຈາກທີ່ພວກເຮົາໄດ້ວິເຄາະຫາແຫຼ່ງຊັບພະຍາກອນຫຼັກພວກເຮົາແລ້ວເນາະ, ພວກເຮົາຈະເບິ່ງແຕ່ລະຈຸດຫັ້ນນະ, ເບິ່ງຊ່ອງທາງການຈັດຈຳໜ່າຍ, ເບິ່ງລູກຄ້າ, ເບິ່ງການຮັກສາສາຍພົວພັນລູກຄ້າ, ຈະເບິ່ງການສ້າງຜະລິດຕະພັນ ແລະ ການບໍລິການ. ເຮົາຈະເຫັນໄດ້ວ່າເຮົາຕ້ອງການຊັບພະຍາກອນອີ່ຫຍັງມາສ້າງສິ່ງດັ່ງກ່າວ. ອາດຈະຕ້ອງການບຸກຄະລາກອນແບບໃດເນາະ, ອາດຈະຕ້ອງການການເງິນແບບໃດ, ອັນນັ້ນກໍເປັນຊັບສິນທີ່ພວກເຮົາຕ້ອງການ ຫຼືວ່າຊັບພະຍາກອນຫຼັກ. ຫຼັງຈາກເຮົາໄດ້ຊັບພະຍາກອນຫຼັກແລ້ວ, ເຮົາຈະເບິ່ງວ່າກິດຈະກຳຫຍັງແດ່ທີ່ເຮົາຕ້ອງການໃນການເຮັດທຸລະກິດອັນນີ້ໃຫ້ມັນເກີດດອກອອກຜົນເນາະ, ຈະອະທິບາຍສິ່ງທີ່ສຳຄັນທີ່ສຸດທີ່ບໍລິສັດພວກເຮົາຕ້ອງເຮັດຢູ່ໃນນັ້ນ. ເຮົາຈະສ້າງແມ່ແບບນີ້ໃຫ້ເກີດດອກອອກຜົນ ຕ້ອງມີກິດຈະກຳຫຍັງແດ່? ເຮົາຈະຕ້ອງຜະລິດ, ເຮົາຈະຕ້ອງເຮັດການຕະຫຼາດ, ເຮົາຈະຕ້ອງເຮັດການຄົ້ນຄວ້າວິໄຈ, ເຮົາຈະເຮັດການໂຄສະນາ, ຈະອອກແບບຜະລິດຕະພັນ ຫຼືວ່າອອກແບບສະຖານທີ່ບໍລິການພວກເຮົາຄືແນວໃດ? ອັນນັ້ນຈະເປັນກິດຈະກຳທີ່ສຳຄັນຫຼາຍໃນການຄົ້ນຫາ. ການສະເໜີຄຸນຄ່າຂອງພວກເຮົານັ້ນຕ້ອງການກິດຈະກຳຫຍັງນະ? ພວກເຮົາມີກິດຈະກຳຊ່ອງທາງການຈຳໜ່າຍຫຍັງແດ່? ກິດຈະກຳທີ່ພົວພັນກັບລູກຄ້າຈະມີກິດຈະກຳຫຍັງ? ກິດຈະກຳສ້າງກະແສລາຍຮັບຈະມີກິດຈະກຳອີ່ຫຍັງ? ອັນນັ້ນຈະເປັນກິດຈະກຳຕົ້ນຕໍນະ. ຕົວຢ່າງວ່າພວກເຮົາຈະຜະລິດ, ພວກເຮົາຈະແກ້ໄຂບັນຫາ, ພວກເຮົາຈະສ້າງເຄືອຂ່າຍ, ພວກເຮົາຈັ່ງຈະສ້າງແພລດຟອມ ຕົວຢ່າງ ຖ້າວ່າເປັນອິນເຕີເນັດ ຫຼືວ່າເປັນທຸລະກິດທາງໄຊເບີສະເປສ. ຄູ່ຮ່ວມຕົ້ນຕໍພວກເຮົາ ຫຼັງຈາກນັ້ນ ອັນທີແປດ ຄູ່ຮ່ວມຕົ້ນຕໍນີ້ຈະສຳຄັນຫຼາຍ. ພວກເຮົາຈະຊອກຫາວ່າຜູ້ສະໜອງວັດຖຸດິບໃຫ້ເຮົາແມ່ນໃຜ, ຜູ້ສະໜອງການເງິນແມ່ນໃຜ, ຜູ້ຈະເປັນຜູ້ຈຳໜ່າຍໃຫ້ພວກເຮົາແມ່ນໃຜ, ເຮົາຈະມີທຸລະກິດດຳເນີນຮ່ວມມືກັນຄືແນວໃດເນາະ. ຈະເປັນພັນທະມິດຍຸດທະສາດໃນການຮ່ວມມື, ຈະມີຄູ່ຮ່ວມຍຸດທະສາດ, ອາດຈະເປັນຄູ່ຮ່ວມກັບຄູ່ແຂ່ງກໍໄດ້ນະ, ອາດຈະເປັນຜູ້ຮ່ວມຫຸ້ນໃນການເຮັດທຸລະກິດ ຫຼືວ່າອາດຈະເປັນຜູ້ພັດທະນາທຸລະກິດຮ່ວມກັນ, ອາດຈະເປັນຜູ້ຊື້, ອາດຈະເປັນຜູ້ຊື້ຍົກ, ອາດຈະເປັນຜູ້ຊື້ຍ່ອຍ ອີ່ຫຍັງຕ່າງໆເນາະ. ພວກເຮົາຈະເບິ່ງວ່າຜູ້ໃດຈະເປັນພັນທະມິດພວກເຮົາ. ຢູ່ໃນນີ້ພວກເຮົາຕ້ອງເບິ່ງວ່າຂະໜາດບໍລິມາດເສດຖະກິດການຜະລິດ ຕົວຢ່າງ ມັນຈະມີຫຼາຍສ່ຳໃດ? ເຮົາຈະຜະລິດຫຼາຍສ່ຳໃດມັນຈັ່ງຈະໄດ້ທຶນ? ຈະຜະລິດຫຼາຍສ່ຳໃດມັນຈັ່ງຈະໄດ້ກຳໄລ? ເຮັດຈັ່ງໃດເຮົາຈະຫຼຸດຄວາມສ່ຽງ ແລະ ຄວາມບໍ່ແນ່ນອນລົງຢູ່ໃນທຸລະກິດຂອງພວກເຮົາ? ແລະ ພວກເຮົາຈະຈັດຫາແຫຼ່ງຊັບສະເພາະ ຫຼືວ່າຈັດຫາວັດຖຸດິບ ເຮົາຈະຈັດມາຫາຈາກໃຜ? ອັນນັ້ນຈະເປັນຄູ່ຮ່ວມທຸລະກິດຕົ້ນຕໍພວກເຮົາ. ຫຼັງຈາກເຂົ້າໃຈຄູ່ຮ່ວມທຸລະກິດແລ້ວ, ເຮົາຈະມາເບິ່ງທັງໝົດທັງແປດຊ່ອງອັນນັ້ນ. ເວລາເຮົາຮູ້ຈັກແປດຊ່ອງອັນນັ້ນແລ້ວ, ເຮົາຈະມາປະເມີນຕົ້ນທຶນພວກເຮົາ. ພວກເຮົາຕ້ອງການຕົ້ນທຶນມາເຮັດຫຍັງ? ມີໂຄງສ້າງຕົ້ນທຶນແບບໃດ ເອົາມາເຮັດທຸລະກິດອັນນີ້? ໂຄງສ້າງຕົ້ນທຶນພວກເຮົາ, ພວກເຮົາຈະແນໃສ່ປະຢັດຄ່າໃຊ້ຈ່າຍບໍ່? ຫຼືວ່າແນໃສ່ການເພີ່ມຄຸນຄ່າ, ສອງອັນນີ້ຈະເປັນເຕັກນິກທີ່ກົງກັນຂ້າມກັນເນາະ, ອີງຕາມທິດສະດີຂອງ ປີເຕີ ດຣັກເກີ ເພິ່ນວ່າເຮົາຈະເນັ້ນປະຢັດຄ່າໃຊ້ຈ່າຍ ແລະ ເຮັດໃຫ້ຜະລິດຕະພັນພວກເຮົາມີລາຄາຖືກ, ອັນນັ້ນກໍເປັນທິດທາງໜຶ່ງທີ່ພວກເຮົາຈະສຸມໃສ່. ຫຼືວ່າພວກເຮົາຈະແນໃສ່ເພີ່ມຄຸນຄ່າ, ເຮັດໃຫ້ມັນດີ, ເຮັດໃຫ້ມີຄຸນນະພາບສູງ ແລະ ກໍລາຄາແພງ. ເຮົາຈະເນັ້ນໃສ່ຈຸດໃດນະ? ຫຼືວ່າເຮົາຈະເນັ້ນໃສ່ຄ່າໃຊ້ຈ່າຍຈົນຕົ້ນທຶນຄົງທີ່ບໍ່? ເຮົາຈະເບິ່ງຕົ້ນທຶນປ່ຽນແປງຂຶ້ນແນວໃດ? ບໍລິມາດເສດຖະກິດແນວໃດ? ຂະໜາດເສດຖະກິດແນວໃດ? ພວກເຮົາຈະໃຊ້ວິທີອັນນີ້ເພື່ອສ້າງຕັ້ງຕົ້ນທຶນພວກເຮົາໃຫ້ມັນສົມບູນເນາະ, ໃຫ້ມັນສົມຄູ່ກັນ, ໃຫ້ມັນເໝາະສົມ. ອັນນັ້ນກໍເປັນອັນທີເກົ້າທີ່ພວກເຮົາຕ້ອງໄດ້ຄຳນຶງເຖິງ. ມາບັດນີ້ພວກເຮົາຈະມາເບິ່ງແມ່ແບບທຸລະກິດເນາະ. ຫຼັງຈາກເຮົາວິເຄາະເກົ້າຢ່າງອັນນັ້ນໄດ້ແລ້ວ, ເພິ່ນຈະສ້າງເປັນແຜນວາດອັນໜຶ່ງເນາະ, ຈະເປັນແຜນວາດໃນຮູບລັກສະນະຫ້ອງທາງກາງອັນນັ້ນ ຈະມີເກົ້າຢ່າງ ແລະ ອາຈານຈະມາເຮັດເປັນແຜນວາດທີ່ພວກເຮົາເປັນໂປສເຕີໃຫຍ່ໆອັນໜຶ່ງ ແລະ ພວກເຮົາເອົາອັນນີ້ນີ້ມາສ້າງເປັນແຜນແມ່ແບບທຸລະກິດອັນນີ້ ເພື່ອເອົາມາລະດົມສະໝອງນຳພະນັກງານພວກເຮົາ, ເອົາມາລະດົມສະໝອງກັບຜູ້ທີ່ຮູ້ຈັກ ຫຼືວ່າລະດົມສະໝອງໃຫ້ຕົວເຮົາເອງ ເພື່ອມາຄົ້ນເບິ່ງວ່າເກົ້າຊ່ອງອັນນີ້ມັນປະກອບດ້ວຍອີ່ສັງແດ່, ມັນຈະເປັນແມ່ແບບທຸລະກິດທີ່ມີປະສິດທິພາບສຳລັບພວກເຮົາ. ຢູ່ໃນນີ້ເຮົາຕ້ອງໄດ້ສຸມໃສ່ວ່າກຸ່ມລູກຄ້າກຸ່ມໃດກຸ່ມໜຶ່ງແມ່ນກຸ່ມໃດ ແລ້ວເຮົາຈະວິເຄາະໄປແຕ່ລະກຸ່ມ. ສະນັ້ນພວກເຮົາຈະສາມາດສ້າງ ຫຼັງຈາກເຮົາວິເຄາະແຕ່ລະຫ້ອງໄປແລ້ວ ເຮົາຈະສາມາດສ້າງເລື່ອງໃຫ້ມັນເກາະກ່າຍກັນຢູ່ໃນເກົ້າຫ້ອງອັນນີ້. ຍົກຕົວຢ່າງວ່າ ພວກເຮົາຈະເຮັດທຸລະກິດອັນໃດອັນໜຶ່ງ, ເຮົາຈະສະໜອງກຸ່ມລູກຄ້າອັນນີ້ໂດຍຜະລິດຕະພັນແບບນີ້ ຫຼື ການບໍລິການແບບນີ້ ແລະ ເຮົາຈະມອບການບໍລິການລັກສະນະນີ້ໄປໃຫ້ລູກຄ້າ, ເຮົາຈະຮັກສາສາຍພົວພັນນຳກຸ່ມລູກຄ້ານີ້ແບບນີ້ເນາະ. ຈາກກຸ່ມລູກຄ້ານີ້ເຮົາຈະເກັບເງິນຄ່າບໍລິການ ຫຼືວ່າຄ່າຜະລິດຕະພັນຫັ້ນຄືຈັ່ງຊີ້ ແລະ ໃນເມື່ອຕ້ອງການເຮັດກິດຈະການອັນນີ້ ພວກເຮົາຕ້ອງການແຫຼ່ງຊັບຄືແນວນີ້, ພວກເຮົາຕ້ອງເຮັດກິດຈະກຳອັນນີ້, ພວກເຮົາຕ້ອງມີຄູ່ຍຸດທະສາດແບບນີ້ ແລະ ໂຄງສ້າງຕົ້ນທຶນຂອງພວກເຮົາຈະເປັນແບບນີ້. ເຮົາຈະວິເຄາະ ແລະ ກະສ້າງນິທານ ຫຼືວ່າສ້າງເລື່ອງໃຫ້ມັນກົມກຽວກັນ ໃຫ້ສາມາດເຂົ້າໃຈພາບລວມຂອງກິດຈະການພວກເຮົາໄດ້. ອັນນີ້ເປັນຕົວຢ່າງອັນໜຶ່ງເນາະ, ຕົວຢ່າງຂອງແມ່ແບບທຸລະກິດ ໂດຍຫຍໍ້ໆ ເພື່ອອະທິບາຍສາທິດໃຫ້ພວກເຮົາເຂົ້າໃຈ. ຕົວຢ່າງວ່າ ອັນນີ້ແມ່ນທຸລະກິດເຂົາຜະລິດແຜງໂຊລາ ແລະ ເອົາແຜງໂຊລາໄປຂາຍ. ລູກຄ້າເຂົາເຈົ້າ ເຂົາເຈົ້າແນໃສ່ຄົວເຮືອນເນາະ ອັນທຳອິດ ແລະ ສິ່ງທີ່ເຂົາເຈົ້າສະໜອງແມ່ນແຜງໂຊລາທີ່ຜະລິດໄຟຟ້າໃຫ້ແກ່ຄົວເຮືອນນັ້ນ ແລະ ເຂົາເຈົ້າຂາຍແນວໃດ? ເຂົາເຈົ້າຈະເອົາແຜງໂຊລານີ້ໄປຝາກຮ້ານຂາຍເຄື່ອງໄຟຟ້າ ເພື່ອເອົາໃຫ້ເຂົາເຈົ້າຂາຍໃຫ້ເຂົາເຈົ້າ ແລະ ການຮັກສາສາຍພົວພັນນີ້ແມ່ນການບໍລິການຫຼັງຂາຍທີ່ດີ ເພື່ອເວລາມັນເປ່ເພມາ ບໍລິສັດຈະສາມາດແປງແຜງໂຊລາໃຫ້ ແລະ ເຂົາເຈົ້າຈະເກັບເງິນຄ່າແຜງໂຊລາ ໝາຍຄວາມວ່າແຜງໂຊລາແຜ່ນໜຶ່ງເທົ່ານັ້ນ ໄດ້ໄຟເທົ່ານັ້ນໂວນ ຈະມີລາຄາເທົ່ານັ້ນ ແລະ ເຂົາເຈົ້າ ແຫຼ່ງຊັບຕົ້ນຕໍນີ້ຈະມີໂຮງງານຜະລິດເນາະ, ເຂົາເຈົ້າມີນັກວິຊາການທີ່ເຂັ້ມແຂງ ແລະ ກິດຈະກຳຕົ້ນຕໍນີ້ຜະລິດ ແລະ ຂາຍເນາະ ແລະ ຄູ່ຮ່ວມທຸລະກິດນີ້ຈະມີຮ້ານຂາຍເຄື່ອງໄຟຟ້າຍ່ອຍ, ຈະມີສະຖາບັນຄົ້ນຄວ້າ ເພື່ອເຮັດໃດຈະປັບປຸງການຜະລິດແຜງໂຊລາເຂົາເຈົ້າໃຫ້ມີຄຸນນະພາບດີຂຶ້ນກວ່າເກົ່າ ແລະ ໂຄງສ້າງຕົ້ນທຶນນີ້ຈະມີວັດຖຸດິບ, ຈະມີບຸກຄະລາກອນ, ຈະມີພະລັງງານໄຟຟ້າທີ່ມານຳໃຊ້ເຂົ້າ ເອກະສານຕ່າງໆເນາະ, ໂຄງສ້າງຕົ້ນທຶນຕ້ອງໄດ້ໃຊ້ຈ່າຍ. ທີ່ຈິງມັນຈະມີຫຼາຍກວ່ານີ້, ແຕ່ວ່າອັນນີ້ເປັນຕົວຢ່າງໃຫ້ບັນດາທ່ານເບິ່ງຊື່ໆ. ແຕ່ແຜນທຸລະກິດອັນນີ້ມັນໃຊ້ໄດ້ບໍ່? ຄວາມຈິງແລ້ວແຜນທຸລະກິດແບບນີ້ໄປຈະບໍ່ລອດ. ຍ້ອນສາເຫດຫຍັງ? ສາເຫດຍ້ອນບໍ່ເຂົ້າໃຈຄວາມຕ້ອງການຂອງລູກຄ້າ. ຄືຂ້າພະເຈົ້າໄດ້ວິເຄາະມາ, ເຮົາຕ້ອງໄດ້ວິເຄາະລູກຄ້າວ່າເຂົາເຈົ້າມີຄວາມຕ້ອງການຫຍັງ, ເຂົາເຈົ້າມີຄວາມຈຳເປັນຫຍັງ, ເຂົາເຈົ້າມີຄວາມເຈັບປວດກັບບັນຫາທີ່ປະເຊີນຢູ່ແມ່ນຫຍັງ ແລະ ພວກເຮົາຈະແກ້ໄຂອັນນີ້ແນວໃດ? ສິ່ງທີ່ເຂົາເຈົ້າຕ້ອງການຢູ່ໃນນີ້ບໍ່ແມ່ນແຜງໂຊລາເນາະ. ສະນັ້ນ ທຸລະກິດນີ້ຈະມາອອກແບບແຜນໃໝ່, ເຂົາເຈົ້າຈະເນັ້ນໃສ່ເຂດຫ່າງໄກສອກຫຼີກຫຼາຍກວ່າເນາະ, ອັນນັ້ນເປັນກຸ່ມລູກຄ້າເຂົາເຈົ້າ. ແລະ ເຂົາເຈົ້າເຮັດຫຍັງ? ເຂົາເຈົ້າຂາຍກະແສໄຟຟ້າ, ເຂົາເຈົ້າບໍ່ໄດ້ຂາຍແຜງໂຊລາ. ບັດນີ້ ວິທີຈຳໜ່າຍເຮັດຈັ່ງໃດ? ເຂົາເຈົ້າຈຳໜ່າຍຢູ່ຮ້ານຂາຍເຄື່ອງໄຟຟ້າເຊັ່ນດຽວກັນເນາະ ແລະ ເຂົາເຈົ້າຈະເກັບເງິນຄ່າກະແສໄຟຟ້າ ແລະ ປັບປຸງພະລັງງານໃຫ້ແກ່ ຄົວເຮືອນທີ່ຕ້ອງການຢູ່ໃນເຂດຫ່າງໄກສອກຫຼີກນັ້ນ ເຂົາເຈົ້າຈະໃຫ້ບໍລິສັດຕິດຕັ້ງໄປຕິດຕັ້ງໃຫ້ເຂົາເຈົ້າ ແລະ ເຂົາເຈົ້າ ອັນນີ້ຂໍໂທດຂຽນຜິດນະ ເຂົາເຈົ້າຕ້ອງເກັບເງິນຄ່າໄຟຟ້າ ບໍ່ແມ່ນຄ່າແຜງໂຊລາຢູ່ໃນນັ້ນເນາະ. ຈາກນັ້ນອັນອື່ນໆ ເຂົາເຈົ້າຈະຮັກສາໄວ້ຄືເກົ່າ. ສະນັ້ນແຜນທຸລະກິດອັນນີ້ຈະສາມາດດຳເນີນໄປໄດ້ດີກວ່າທີ່ຈະຂາຍແຜງໂຊລາເນາະ ຍ້ອນວ່າເຂດຫ່າງໄກສອກຫຼີກເຂົາເຈົ້າຕ້ອງການແຜງໄຟຟ້າ ແລະ ຕ້ອງການຄວາມຕໍ່ເນື່ອງໃນການນຳໃຊ້ໄຟຟ້າ, ຕ້ອງການແຜງທີ່ດີ. ອັນນີ້ກໍເປັນການຄິດຫາຄຸນນະພາບທີ່ເຮົາຈະສ້າງໂມເດວທຸລະກິດພວກເຮົາ ຊິປັບແນວໃດໃຫ້ມັນແທດເໝາະກັບລູກຄ້າ, ຊິປັບແນວໃດໃຫ້ມັນສອດຄ່ອງກັບສະພາບຕົວຈິງ. ນອກຈາກແຜນອັນນີ້ນີ້ແຫຼະ ພວກເຮົາຍັງມີເຄື່ອງມືຫຼາຍອັນເອົາເຂົ້າມາຊ່ວຍຢູ່ໃນການວິເຄາະຂອງແຕ່ລະຈຸດອັນນີ້ເນາະ. ຕົວຢ່າງວ່າ ຢູ່ໃນອັນທີໜຶ່ງນີ້ເນາະ ພວກເຮົາຈະມີການວິເຄາະອຸດສາຫະກຳເນາະ, ອຸດສາຫະກຳພວກເຮົາຫັ້ນມັນເປັນຄືແນວໃດແດ່, ມັນມີທ່າໄດ້ປຽບໃນການແຂ່ງຂັນຄືແນວໃດ, ຈະມີຄູ່ແຂ່ງຄືແນວໃດ, ຈະມີຜູ້ເຂົ້າມາວົງການໃໝ່ຄືແນວໃດ, ຈະມີສິນຄ້າທົດແທນຄືແນວໃດແດ່. ພວກເຮົາຈະວິເຄາະອຸດສາຫະກຳ ຈະມີຍຸດທະສາດອັນໜຶ່ງຕ່າງຫາກອັນນັ້ນ. ອັນທີສອງນີ້ເຮົາໃຊ້ 5W1H ເປັນພາສາອັງກິດເນາະ, ພາສາລາວກໍໃສ່ຄຳຖາມເນາະ, ໃສ່ຄຳຖາມກໍມີ what, where, when, why, how, who ເນາະ. ຢູ່ໃນນັ້ນຈະມີແມ່ນໃຜເນາະ, ເຂົາເຈົ້າຊື້ຫຍັງ, ເຂົາເຈົ້າໃຊ້ແນວໃດເນາະ, ເຂົາເຈົ້າຢູ່ກັບໃຜເວລາເຂົາເຈົ້າໃຊ້ອີ່ສັງຕ່າງໆເນາະ, ເຂົາເຈົ້າໃຊ້ແນວໃດເນາະ, ເຂົາເຈົ້າໃຊ້ເວລາໃດ. ຊຸມນັ້ນຈະ ເຮົາວິເຄາະແຕ່ລະຢ່າງ ແລະ ຫຼັງຈາກນັ້ນເຮົາມາເຊື່ອມໂຍງແຕ່ລະຈຸດເຂົ້າກັນເນາະ, ເຊື່ອມໂຍງແຕ່ລະຈຸດເຂົ້າກັນ. ຍົກຕົວຢ່າງວ່າເຮົາເຮັດທຽນໄຂເນາະ, ວິເຄາະການສ້າງຜະລິດທຽນໄຂ, ອາດຈະເຂົາໃຊ້ຢູ່ໃສ, ອາດຈະໃຊ້ຢູ່ວັດ, ອາດຈະໃຊ້ຢູ່ຮ້ານອາຫານ, ອາດຈະໃຊ້ຢູ່ປ່າ, ຢູ່ຖຽງໄຮ່ຖຽງນາ ຕົວຢ່າງເນາະ. ເຂົາເຈົ້າໃຊ້ໄປເຮັດຫຍັງ? ອາດຈະແມ່ນໄຕ້ເພື່ອແສງສະຫວ່າງ, ອາດຈະໄຕ້ເພື່ອໄລ່ແມງໄມ້, ອາດຈະໄຕ້ເພື່ອຕ້ອງການຄວາມໂຣແມນຕິກ ອີ່ສັງຕ່າງໆ. ເຂົາເຈົ້າຢູ່ກັບໃຜເວລາເຂົາເຈົ້າໃຊ້? ເຂົາເຈົ້າອາດຈະໃຊ້ຢູ່ກັບຄູ່ຮັກ, ໃຊ້ຢູ່ກັບຄູບາອາຈານ, ໃຊ້ຢູ່ກັບຄອບຄົວເນາະ ຫຼືວ່າໃຊ້ຢູ່ກັບງານສຳຄັນຕ່າງໆ, ງານປະເພນີອີ່ສັງຕ່າງໆ. ຈາກນັ້ນພວກເຮົາຈະມາວິເຄາະໃສ່ຕ່າງກັນ. ສົມມຸດວ່າພວກເຮົາຈະອອກແບບທຽນໄຂໃຫ້ແກ່ການໄຕ້ຢູ່ຮ້ານອາຫານ ເພື່ອອາລົມໂຣແມນຕິກກັບຄູ່ຮັກອີ່ສັງຕ່າງໆ, ເຮົາກໍຊິອອກແບບທຽນໄຂມາແບບໜຶ່ງ. ຫຼືວ່າເຮົາຈະອອກແບບທຽນໄຂທີ່ໃຊ້ຢູ່ວັດເນາະ, ໃນໃຊ້ວັນສິນເພື່ອໄຕ້ບູຊາອີ່ສັງຕ່າງໆ, ພວກເຮົາກໍຈະມີອີກວິທີການໜຶ່ງໃນການອອກແບບໃຫ້ມັນແທດເໝາະກັບສະພາບການອັນນັ້ນ. ອັນນັ້ນກໍເປັນຍຸດທະສາດອັນໜຶ່ງທີ່ພວກເຮົາສາມາດນຳໃຊ້ໄດ້, ຈະມີການນຳສະເໜີຢູ່ໃນຍຸດທະສາດຕ່າງຫາກ. ອັນທີສາມນີ້ ຕ່ອງໂສ້ການບໍລິໂພກ. ຢູ່ໃນບົດຕໍ່ໄປພວກເຮົາຈະເວົ້າເຖິງຕ່ອງໂສ້ການບໍລິໂພກນີ້. ເຮົາຈະວິເຄາະວ່າເຂົາເຈົ້າເລີ່ມຮັບຮູ້ຜະລິດຕະພັນພວກເຮົາຄືແນວໃດ, ເຂົາເຈົ້າຈະໃຊ້ແນວໃດ, ເຂົາເຈົ້າຊື້ແນວໃດ, ເຂົາເຈົ້າເອົາໄປຖິ້ມຄືແນວໃດ, ຮອດຕ່ອງໂສ້ອັນນັ້ນ. ຫຼັງຈາກນັ້ນພວກເຮົາຈະວິເຄາະແຕ່ລະຕ່ອງໂສ້ ພວກເຮົາສາມາດເຮັດຫຍັງໄດ້ໃນການເພີ່ມຄຸນຄ່າເຂົ້າໃນຜະລິດຕະພັນອັນນີ້. ອັນທີສີ່ນີ້ແມ່ນແຜນວາດຄຸນລັກສະນະຂອງຜະລິດຕະພັນ. ອັນນີ້ພວກເຮົາຈະວາງແຜນວ່າສິ່ງທີ່ລູກຄ້າພໍໃຈແມ່ນຫຍັງ, ຖືວ່າເປັນຜະລິດຕະພັນ ຫຼື ການບໍລິການອັນນັ້ນ, ສິ່ງທີ່ເຂົາເຈົ້າປະທັບໃຈມັນແມ່ນຫຍັງ, ສິ່ງທີ່ເຂົາເຈົ້າມີຄວາມກະຕືລືລົ້ນໃສ່ກັບຜະລິດຕະພັນພວກເຮົາແມ່ນຫຍັງເນາະ. ອັນນັ້ນກໍເປັນສິ່ງໜຶ່ງທີ່ພວກເຮົາຕ້ອງໄດ້ວິເຄາະ ແລະ ກະເຮົາສາມາດປັບປຸງໃໝ່ຂຶ້ນເລື້ອຍໆ. ອັນໃດທີ່ລູກຄ້າຮູ້ສຶກລຳຄານ, ອັນໃດສິ່ງທີ່ລູກຄ້າຮູ້ສຶກເບື່ອໜ່າຍຢູ່ກັບທຸລະກິດປະເພດນີ້ ແລະ ຫຼັງຈາກນັ້ນເຮົາຈະດັດແກ້ສິ່ງທີ່ລູກຄ້າບໍ່ມັກ ແລະ ກໍເພີ່ມສິ່ງທີ່ເຂົາເຈົ້າປະທັບໃຈຂຶ້ນຢ່າງຕໍ່ເນື່ອງ. ອັນນັ້ນຈະເຮັດໃຫ້ຍຸດທະສາດທຸລະກິດພວກເຮົາດຳເນີນໄປໄດ້ດີ. ອັນທີຫ້ານີ້ຈະມີຄຸນນະພາບຂອງຜະລິດຕະພັນ ແລະ ການບໍລິການ. ພວກເຮົາຈະມີເຕັກນິກຢູ່ໃນບົດໜຶ່ງທີ່ເວົ້າເຖິງຄຸນນະພາບຂອງການບໍລິການ. ພວກເຮົາຈະອອກແບບແຕ່ລະຈຸດໃຫ້ມັນໂດດເດັ່ນງາມຂຶ້ນແນວໃດ. ຫຼັງຈາກອອກແບບງົດງາມແລ້ວ ພວກເຮົາຈະມີຂະບວນການໃຫ້ມັນຕໍ່ເນື່ອງຢ່າງລາບລື່ນຂຶ້ນແນວໃດ. ອັນນີ້ຈະເປັນຜະລິດຕະພັນ ຫຼື ການບໍລິການ. ເຮົາຈະອອກແບບເຄື່ອງນຸ່ງພະນັກງານຄືແນວໃດ, ເຮົາຈະອອກແບບວິທີການດຳເນີນທຸລະກິດຄືແນວໃດ. ອັນນັ້ນເປັນສິ່ງທີ່ສຳຄັນອີກອັນໜຶ່ງ. ອັນທີຫົກ ອັນທີເຈັດເນາະ ພວກເຮົາຈະມີ SWOT analysis ຢູ່ໃນນີ້. SWOT analysis ນີ້ຈະເປັນ ສິ່ງໜຶ່ງທີ່ພວກເຮົາວິເຄາະຈາກຈຸດແຂງ, ຈຸດອ່ອນ, ໂອກາດ ແລະ ສິ່ງນາບຂູ່. ຈຸດແຂງ ແລະ ຈຸດອ່ອນນີ້ຈະຢູ່ພາຍໃນບໍລິສັດພວກເຮົາເນາະ, ໝາຍຄວາມວ່າເຮົາຈະວິເຄາະທີມງານພວກເຮົາຈະໄປເຮັດທຸລະກິດອັນນັ້ນ ມີຈຸດແຂງຫຍັງແດ່, ມີຈຸດອ່ອນຫຍັງແດ່. ຈາກນັ້ນພວກເຮົາວິເຄາະໂອກາດກັບສິ່ງນາບຂູ່, ອັນນັ້ນຈະເປັນສິ່ງພາຍນອກ. ເຮົາຈະເບິ່ງສະພາບການເມືອງຄືແນວໃດ, ສະພາບການເງິນຄືແນວໃດ, ສະພາບເສດຖະກິດຄືແນວໃດ, ສະພາບສັງຄົມຄືແນວໃດ, ອີ່ສັງຕ່າງໆ, ເຮົາຈະມີໂອກາດຫຍັງຈາກອັນນັ້ນຂຶ້ນມາ. ແລະ ສິ່ງນາບຂູ່ເດ, ສິ່ງນາບຂູ່ທາງດ້ານເທັກໂນໂລຊີ, ສິ່ງນາບຂູ່ທາງດ້ານສິ່ງແວດລ້ອມ, ສິ່ງນາບຂູ່ທາງດ້ານລະບຽບຫຼັກການກົດໝາຍ, ພວກເຮົາຈະສຶກສາເບິ່ງອັນນັ້ນແກ່ທຸລະກິດພວກເຮົາ. ອັນສຸດທ້າຍແມ່ນຕ່ອງໂສ້ຄຸນຄ່າເນາະ, ຈະເປັນຍຸດທະສາດທາງດ້ານທຸລະກິດທີ່ສຳຄັນອີກອັນໜຶ່ງເນາະ, ຈະເປັນຍຸດທະສາດອີກຕ່າງຫາກ. ສະນັ້ນ ຢູ່ໃນບົດນີ້ພວກເຮົາຮຽນຮູ້ກ່ຽວກັບວິທີການຄິດຫາແມ່ແບບທຸລະກິດທີ່ສຳຄັນຫຼາຍຢູ່ໃນນີ້ ແລະ ພວກເຮົາຍັງມີຍຸດທະສາດຫຼາຍໆຢ່າງທີ່ຈະເພີ່ມເຂົ້າໄປ ເພື່ອຂັດເກົາແມ່ແບບທຸລະກິດພວກເຮົາໃຫ້ເປັນແມ່ແບບທຸລະກິດທີ່ດີ ແລະ ກໍເປັນໄປໄດ້. ສະນັ້ນໃຫ້ພວກເຮົານຳເອົາແຜນວາດອັນນີ້ໄປວິເຄາະລອງເບິ່ງນະ. ພວກເຮົາສາມາດຊອກຫາວິທີການ ຫຼືວ່າຕົວຢ່າງຢູ່ໃນ YouTube ໄດ້ເນາະ. ຖ້າວ່າພວກເຮົາເສີດໂດຍໃຊ້ຄຳວ່າ Business Model Canvas ຈະມີຫຼາຍຢູ່ໃນໄຊເບີດຽວນີ້ ຢູ່ໃນອິນເຕີເນັດເນາະ ຫຼືວ່າເບິ່ງ YouTube ພວກເຮົາຈະເຂົ້າໃຈເພີ່ມຕື່ມ. ຂອບໃຈ.